ຂໍສືບຕໍ່ ຂໍເອົາຕໍ່ອີກຕື່ມໜຶ່ງຄລິບທຸກຄົນ ຕາມສັນຍາທີ່ບ່າວພິມໄດ້ບອກຕັ້ງແຕ່ມື້ວານນີ້ ກັບຜົນງານຝີມືຂອງຊ່າງໄທ ທີ່ໃຄໆກໍຕ້ອງຮູ້ຈັກ ກັບການສ້າງສິ່ງໃໝ່ໆ ການດັດແປງ ຖືວ່າເປັນນັກດັດແປງລະດັບໂລກເລີຍໆນະ ສຳລັບພີ່ນ້ອງຊາວໄທ ຄົນໄທທີ່ວ່າເປັນນາຍຊ່າງຫັ້ນນະທຸກຄົນ. ພວກເຂົາມີຄວາມຄິດ ມີແນວຄິດທີ່ແບບສ້າງສັນທີ່ສຸດທຸກຄົນ ມີແບບທຸກຢ່າງທີ່ພ້ອມທີ່ຈະສືບຕໍ່ ຄ້າຍໆແບບເອົາສິ່ງທີ່ມີຢູ່ແລ້ວມາທຳໃຫ້ມັນດີກວ່າເດີມ ແລະກໍຂາຍໄດ້ ເປັນທຸລະກິດໄດ້ນະທຸກຄົນ. ມື້ນີ້ບ່າວພິມຂໍນຳສະເໜີເລື່ອງຂອງການດັດແປງລົດສອງລໍ້ ກໍຄືມໍເຕີໄຊ ຈາກສອງລໍ້ມາເປັນສີ່ລໍ້ທຸກຄົນ ແລ້ວຍອດຈອງຖະຫຼົ່ມທະລາຍທຸກຄົນ. ດຽວເຮົາໄປຮັບຊົມຄລິບພ້ອມກັນເລີຍ ດຽວທຸກຄົນອາດຈະບໍ່ເຊື່ອນະ. ໄປ ນີ້ແຫຼະທຸກຄົນ ຄັນສີຂຽວ ເລີ່ມຕົ້ນໂດຍລົດຄັນນີ້ທຸກຄົນ. ນີ້ອາດຈະເປັນເຖິງຂັ້ນວ່າເກືອບເອົາບິກໄບນະທຸກຄົນ ເອົາບິກໄບມາດັດແປງເປັນລົດສີ່ລໍ້ທຸກຄົນ. ນີ້ຄືຊ່າງຈາກປະເທດໄທທີ່ພວກເຂົາມີຄວາມຄິດແປກແຫວກແນວທຸກຄົນ ເຫັນບໍ່? ມັນຂັບໄດ້ຈິງ ໃຊ້ໄດ້ຈິງ ແລະລົດເວຟກໍຍັງບໍ່ລອດທຸກຄົນ. ລົດເວຟທີ່ທຸກຄົນຮູ້ຈັກຢູ່ແລ້ວ ຫຼາຍຄົນກໍເຄີຍຂີ່ຢູ່ແລ້ວນະທຸກຄົນ ນັ້ນກໍຄືລົດເວຟໄທນັ້ນເອງ ເອົາມາດັດເປັນລົດສີ່ລໍ້ທຸກຄົນ ແລ້ວນຳສົ່ງລູກຄ້າຫຼັງຈາກທຳເສັດນະທຸກຄົນ ເຫັນບໍ່? ມັນຈະໃສ່ຄົບທຸກຢ່າງ ໃສ່ໄດ້ທຸກຢ່າງຈິງໆທຸກຄົນ. ດ້ານຫຼັງທີ່ວ່າເປັນກະບະນີ້ນະທຸກຄົນ ສາມາດຍົກດຳ ຖອກໄດ້ ເທໄດ້ທຸກຄົນ. ເດ້ ມາດູວິທີການທຳທຸກຄົນ ນີ້ຄືໂຮງງານທີ່ວ່າເຂົາຮັບທຳນະທຸກຄົນ ຢູ່ທີ່ເມືອງໄທນັ້ນເອງ ໂດຍຊ່າງໄທທັງໝົດ. ຈາກລົດມໍເຕີໄຊທີ່ທຳມະດາ ທຳມະດາທີ່ເຮົາໄດ້ຂີ່ໄດ້ຂັບກັນນະທຸກຄົນ ເຂົາມາດັດແປງຕາມອໍເດີທີ່ວ່າລູກຄ້າຕ້ອງການນະ. ເປັນນັກດັດແປງທີ່ວ່າໂຄດເກັ່ງ ເຫັນບໍ່ທຸກຄົນ? ເຊື່ອມຈອດ ເຊື່ອມສ້ອມແປງທຸກຢ່າງ ຄົບຈົບໃນທີ່ດຽວ. ແລ້ວທຸກຄົນຮູ້ບໍ່ວ່າຍອດຈອງ ແລ້ວກໍຄົນມາອໍເດີນະທຸກຄົນ ເຍອະມາກ ຮັບພຣີອໍເດີກໍແທບຈະບໍ່ທັນ. ແຕ່ລະວັນເຂົາຈະຕ້ອງແບບທະຍອຍແບບໄປເລາະສົ່ງ ເລາະສົ່ງ ເລາະສົ່ງນະທຸກຄົນ ເລາະສົ່ງລົດນີ້ ຄືແບບນີ້ແຫຼະທຸກຄົນ ກໍຄືແບບຂັບ ກ່ອນຈະເອົາໄປສົ່ງລູກຄ້າ ເຈົ້າຂອງເຂົາກໍຕ້ອງແບບທົດລອງກ່ອນທຸກຄົນ ຂັບກ່ອນ ແລ້ວກໍລ້າງ ທຳຄວາມສະອາດໃຫ້ສວຍງາມນີ້. ມີເຍອະມາກທຸກຄົນ ແຕ່ລະຄັນກໍລໍການຮັບສົ່ງ ແລ້ວກໍຍັງສ້າງບໍ່ທັນເສັດກໍມີນະ. ບໍ່ຮູ້ວ່າເຈົ້າຂອງຕອນນີ້ເຂົາລ່ຳເຂົາລວຍຂະໜາດໃດແລ້ວທຸກຄົນ ເພາະວ່າຈາກລົດມໍເຕີໄຊລາຄາປະມານ 40,000 50,000 ບາດບໍ ຫຼືວ່າ 70,000 80,000 ເປັນແສນບາດ ຊິພໍໄດ້ມາອັບທຸກຄົນ ເຫັນບໍ່? ສາມາດຍົກດຳໄດ້ນະ. ຕ່າງຂົນດິນນີ້ຮຽບຮ້ອຍທຸກຄົນ ຂົນດິນຂົນຫີນ ທີ່ວ່າເປັນແນວໜັກໆນະ ແນວກໍ່ສ້າງໄດ້ສະບາຍ. ຕໍ່ມາທຸກຄົນ ບິກໄບທີ່ເປັນເໝືອນກັບບິກໄບຂອງຕຳຫຼວດເມືອງໄທທຸກຄົນ ກໍບໍ່ລອດນະ ເອົາຈັບມາທຳເປັນລົດນີ້ເລີຍທຸກຄົນນະ ເປັນລົດສີ່ລໍ້ ສາມາດຂຶ້ນຂີ່ໄດ້ຫຼາຍຄົນ ແລ້ວກໍຄວາມແຮງນີ້ບໍ່ຕ້ອງພູດເຖິງຢູ່ແລ້ວທຸກຄົນ. ຕໍ່ມາອີກຕື່ມຄລິບໜຶ່ງທຸກຄົນ ໜ້າຕົກໃຈຫຼາຍ ລົດວິບາກ ມໍເຕີໄຊວິບາກກໍຍັງບໍ່ລອດນະ ຖືກຈັບມາດັດແປງເປັນລົດສາມລໍ້ຄັນນີ້ທຸກຄົນ. ອັນນີ້ເປັນສາມລໍ້ນະ ເຊິ່ງວ່າຫຼາກຫຼາຍແບບທີ່ວ່າລູກຄ້າພຣີອໍເດີມາ ແລະ ລົດລຸ້ນໃໝ່ທຸກຄົນນີ້ເປັນຄ້າຍໆກັບ ATV ນະທຸກຄົນ ກໍຄືເປັນລົດລຸຍນ້ຳລຸຍຕົມລຸຍໂຄນຢູ່ກາງປ່າແຫຼະ ແຕ່ເປັນການອອກແບບໂດຍຄົນໄທ ໂດຍຊ່າງໄທ ທີ່ພວກເຂົາມີຫົວຄິດຢູ່ແລ້ວທຸກຄົນ ສ້າງມັນອອກມາໄດ້ ໂດຍການເອົາໂຄງເຫຼັກນະທຸກຄົນ ມາເຊື່ອມມາຈອດມາຕໍ່ກັນ ແລ້ວກໍທຳຮູບຊົງຂຶ້ນມາ ອອກແບບດີໄຊທຸກຢ່າງ ແລ້ວໃສ່ເຄື່ອງຍົນເຂົ້າໄປ ຕົບແຕ່ງໄຟເຂົ້າໄປທຸກຄົນ ຂັບໄດ້ຈິງ ໃຊ້ໄດ້ຈິງ. ນີ້ພໍເສັດມາທຸກຄົນ ສວຍແຮງ. ນີ້ຄືລົດ AT ອະໄລນະ ລືມແລ້ວທຸກຄົນ ທີ່ພິມພູດເມື່ອກີ້. ເປັນການອອກແບບທີ່ສວຍງາມມາກທຸກຄົນນະ ສວຍງາມຈິງໆ ເຫັນບໍ່? ພໍເຂົາໃສ່ສີເຂົ້າໄປທຸກຄົນ ໂອ້ໂຫ ເປັນຫຍັງທີ່ວ່າແປກແຫວກແນວດີນະ. ແລ້ວກໍເປັນແບບເຫຼັກກະທັດລັດ ນັ່ງໄດ້ສອງຄົນ ຂີ່ໄດ້ສອງຄົນ. ສຸດຍອດທຸກຄົນ. ນີ້ຄືຄວາມຄິດສ້າງສັນຂອງຄົນໄທທີ່ແບບບໍ່ເຄີຍມີວັນໝົດ. ມາຕື່ມອີກລຸ້ນໜຶ່ງທຸກຄົນ. ລຸ້ນນີ້ມັນຄ້າຍໆກັບລົດມໍເຕີໄຊແບບລຸ້ນເກົ່າແຮງນະທຸກຄົນ ແລ້ວເຂົາມາດັດແປງເປັນລົດສາມສີ່ລໍ້ ລົດສີ່ລໍ້ ແລ້ວເປັນໂທນແບບສະແຕນເລດນະທຸກຄົນ. ກະຖືວ່າສວຍໄປແບບລຽບໆ ຫຼູໆ ດູດີນະ ບໍ່ໜ້າເບື່ອສຳລັບສີນີ້. ນີ້ ດຽວທຸກຄົນກໍຈະເຫັນວ່າການໃຊ້ງານນີ້ໃຊ້ໄດ້ຈິງຫຼືບໍ່ທຸກຄົນນະ. ອັນນີ້ຫຼັງຈາກມີການມາສົ່ງເຈົ້າຂອງທຸກຄົນ ເຂົາໜ້າຈະແມ່ນທຳໄຮ່ ທຳສວນທຸລອກທຸລຽນນີ້ແຫຼະ. ນີ້ ມາດູເລີຍວ່າໃຊ້ງານໄດ້ຈິງຫຼືບໍ່ທຸກຄົນ. ລົດແມັກໂຄຈົກດິນເຂົ້າໄປແລ້ວທຸກຄົນ ຕັກເຂົ້າໄປ ເທໃສ່ກັບລົດສາມລໍ້ສີ່ລໍ້ທີ່ເປັນຝີມືຂອງຄົນໄທເມື່ອກີ້. ເຂົາໂຊໃຫ້ດູເລີຍວ່າມັນສາມາດຮັບນ້ຳໜັກໄດ້ເຍອະມາກທຸກຄົນນະ. ຕັກໃສ່ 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 ແລ້ວກໍຄົນໄປນະທຸກຄົນ. ດຽວເຮົາຈະເຫັນກຳມະວິທີການຖອກ ການເທ ຍົກດຳຖອກດິນລົງນະທຸກຄົນ. ນີ້ສີຂຽວທຸກຄົນ. ອັນນີ້ກໍອາດຈະແມ່ນອອກແບບມາສະເພາະແບບ ຂົນໄດ້ທຸກຢ່າງນະທຸກຄົນ, ຂອງໜັກຂອງເບົາ ຂົນເຍອະຂົນນ້ອຍ. ນີ້ມີຫຼາຍຄັນເລີຍທຸກຄົນ, ດຽວຈະເຫັນຄັນຕໍ່ໄປຖອຍເຂົ້າມາທຸກຄົນ. ນີ້ຄັນໂຕນີ້ກໍອອກເປັນສີທະເລທະເລນະ. ອັນນີ້ກໍດ້ານໜ້າກໍຈະເປັນລົດເວບທົ່ວໄປທຸກຄົນ, ລົດເວບທຳມະດາທີ່ວ່າເຮົາມີ ເຮົາຂີ່ ເຮົາຂັບຢູ່ຕະຫຼອດນັ້ນແຫຼະ. ແຕ່ວ່າໄອເດຍທີ່ເຈັງໆນີ້ກໍມາດັດແປງແລ້ວ ເຄື່ອງຍົນມັນແຮງມາກທຸກຄົນ. ນີ້ ຖອກດຳເທດຳທຸກຄົນ, ຍົກຖອກເລີຍ. ນີ້ກໍເຂົາໜ້າຈະແມ່ນຊ່າງບ້ານ ແຕ່ວ່າມີລົດສາມລໍ້ ທີ່ວ່າດັດແປງອອກມາແບບນີ້ ກໍສາມາດເອົາມາໃຊ້ຂົນໄດ້, ບໍ່ໄດ້ຈ້າງລົດມາຖອກມາເທ ບໍ່ໄດ້ສິ້ນເປືອງເລື່ອງລາຍຈ່າຍໃນການສ້າງບ້ານທຸກຄົນ. ນີ້ກໍໜ້າແມ່ນເຈົ້າຂອງເຂົາຊື້ແລ້ວແຫຼະນະ, ຊື້ລົດມາໃຊ້ເອງ. ນີ້ມັນສຸດຍອດຫຼາຍທຸກຄົນ, ບໍ່ແມ່ນວ່າທຳຫຼິ້ນໆ ບໍ່ແມ່ນວ່າທຳໂຊນະ, ແຕ່ທຳແລ້ວໃຊ້ງານໄດ້ຈິງທຸກຄົນ. ເຫັນບໍ່? ລົດເວບທົ່ວໄປທຳມະດາເລີຍທຸກຄົນນະ, ທັງເກົ່າທັງໃໝ່ມາໃຊ້ໄດ້ໝົດ, ຂໍພຽງແຄ່ວ່າເຄື່ອງຍົນຍັງດີ ສະພາບດີ. ຕໍ່ໄປຢາກໄດ້ແບບໃດກໍນາຍຊ່າງເຂົາຈັດໃຫ້ເລີຍ. ນີ້ທຸກຄົນ, ນີ້ໜ້າຈະແມ່ນບິກໄບນະ ມາປະກອບໃສ່ ເປັນສີ່ລໍ້ທຸກຄົນ, ສີສັນກໍເລືອກເອົາເລີຍ. ນີ້ເປັນສີຂຽວ ຄັນເມື່ອກີ້ທຸກຄົນ. ເສັດແລ້ວສວຍມາກໆ ພີ່ນ້ອງ, ສວຍຈິງໆ ສວຍມາກ. ຂັບໂຊບົນຖະໜົນເລີຍທຸກຄົນ, ເພາະວ່າທຸກຄັນທີ່ວ່າມີການສ້າງເສັດ ເຂົາກໍຈະມີການລອງຂັບໂດຍຊ່າງນະທຸກຄົນ, ໂດຍຜູ້ຊ່ຽວຊານເບິ່ງ ການຂັບເປັນຍັງໄງ ອະໄລຍັງໄງ ຜິດພາດອະໄລກໍຕ້ອງແກ້ໄຂກ່ອນໄປສົ່ງລູກຄ້າ. ມາດູທຸກຄົນ, ລຸ້ນນີ້ແຮ່ງໂຫດ ສາມາດເຕັ້ນໄດ້ທຸກຄົນ. ນີ້ໂຍກ ໂຍກ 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 ຄ້າຍໆກັບວ່າເໝືອນກັບລົດກະບະແຕ່ງຊິ່ງນະທຸກຄົນ, ມັນສາມາດໂຍກໄດ້ເຕັ້ນໄດ້. ແລ້ວກໍດ້ານຫຼັງກໍຂົນດິນມາເຕັມເລີຍທຸກຄົນນະ, ຂົນດິນຂົນຊາຍໄດ້ສະບາຍ. ນີ້ເປັນບິກໄບທຸກຄົນ, ເປັນຍີ່ຫໍ້ດັງນະ ທີ່ເຂົາມາດັດແປງ, ກໍຖືວ່າບໍ່ໄດ້ເສຍຫາຍຫຍັງທັງນັ້ນ, ແຮ່ງໄດ້ເພີ່ມເທົ່ານັ້ນນະທຸກຄົນ. ນີ້ມາດູອີກລຸ້ນໜຶ່ງທຸກຄົນ, ລຸ້ນນີ້ກໍເປັນຝີມືຂອງຊ່າງໄທນະ, ເປັນລົດທີ່ແບບ ໂອ້ໂຫ ໜ້າຮັກແຮງທຸກຄົນ, ຕະມຸຕະມິ ຕະມຸຕະມິ ສວຍງາມຫຼາຍທຸກຄົນ. ແຕ່ລະຄັນມີການອອກແບບກໍຖືວ່າໃຊ້ຊ່າງຈາກເມືອງໄທທັງໝົດ, ແລ້ວກໍນາຍຊ່າງທີ່ເຂົາມີຄວາມຊຳນິຊຳນານເລື່ອງການເຊື່ອມການຈອດນະທຸກຄົນ. ນີ້ ດີບໂຊໃຫ້ດູເລີຍທຸກຄົນ, ຄັນເມື່ອກີ້ແຫຼະ. ດຽວຜູ້ຍິງກໍສາມາດຂັບໄດ້ນະທຸກຄົນ. ຄວາມແຮງນີ້ບໍ່ຕ້ອງພູດເຖິງຢູ່ແລ້ວນະ. ດຽວຜູ້ຍິງຂັບໂຊທຸກຄົນ, ນີ້ໜ້າຮັກຊຽວ. ເອີຍ ຂັບໄປແບບທ່ຽວສົງການນີ້ຄືຊິສຸດຍອດນະທຸກຄົນ. ນີ້ງາມແຮງພີ່ນ້ອງ, ນີ້ຄືຜົນງານຂອງຊ່າງໄທອີກຕື່ມຜົນງານໜຶ່ງທີ່ວ່າ ບ່າວພິມຂໍຍອມຮັບເລີຍວ່າ ຂໍກາບແບບງາມໆທຸກຄົນ, ເກັ່ງຈິງໆ ເກັ່ງທີ່ສຸດນະ, ບໍ່ມີທີ່ສິ້ນສຸດຈິງໆ. ພັດທະນາຝີມືໄປເລື້ອຍໆກັບການຕໍ່ຍອດເລື່ອງຂອງທຸລະກິດ, ເລື່ອງການທຳ ດັດສ້າງ ດັດແປງຫຍັງຕ່າງໆຂອງຄົນໄທນະ. ບ່າວພິມວ່ານອກຈາກການເອົາລົດມາດັດແປງແລ້ວ ຍັງມີຫຼາຍຢ່າງທີ່ພວກເຂົາສາມາດດັດແປງ ແລ້ວກະສ້າງມັນຂຶ້ນມາໃໝ່ໄດ້ ຈາກສິ່ງທີ່ເຮົາເຄີຍເຫັນຄຸ້ນຕາກັນ, ປ່ຽນໂສມ ແປງໂສມໃຫ້ມັນມີມູນລະຄ່າ ມີລາຄາ ແລ້ວກໍດູດີ ຫຼູຫຼາ ທຸກຢ່າງຈາກຊ່າງໄທທັງນັ້ນທຸກຄົນ. ຂອບຄຸນຫຼາຍໆທຸກຄົນ, ຂອບຄຸນຈິງໆ. ຊ່ວງນີ້ກໍຊ່ວຍດູຄລິບມາຊ່ອງກົດພິມເດີທຸກຄົນ. ພະຍາຍາມທຳຄລິບໃຫ້ທຸກຄົນໄດ້ເບິ່ງດີໆທັງນັ້ນນະ. ຊ່ວຍກົດຕິດຕາມ ແລ້ວກໍກົດໄລ ກົດແຊ Subscribe ຄອມເມັນກັນມາເຍອະເດີທຸກຄົນ. ຂໍໃຫ້ທຸກຄົນໂຊກດີຄືເກົ່ານະ. ລາຕີສະຫວັດ. ຂໍໃຫ້ທຸກຄົນໂຊກດີ. ຂອບຄຸນຫຼາຍໆ.